ນັບວ່າເປັນຄັ້ງທຳອິດຂອງປະເທດລາວທີ່ຈະໄດ້ເປັນເຈົ້າພາບໃນການຈັດງານບຸນການສະແດງລະຄອນເວທີ ຫຼືວ່າລະຄອນໄວໜຸ່ມອາຊຽນ 2025 ເຊິ່ງການຈັດງານໃນຄັ້ງນີ້ກໍເພື່ອເປັນການເສີມຂະຫຍາຍວຽກງານການຮຽນການສອນທາງດ້ານການສະແດງລະຄອນເວທີ, ເຊິ່ງງານໃນຄັ້ງນີ້ແມ່ນຈະໄດ້ຈັດຂຶ້ນໃນລະຫວ່າງວັນທີ 4 ຫາວັນທີ 8 ທັນວາ 2025 ທີ່ວິທະຍາໄລສິລະປະແຫ່ງຊາດ. ສຳລັບງານຖະແຫຼງຂ່າວງານບຸນການສະແດງລະຄອນໄວໜຸ່ມອາຊຽນ 2025 ໃຫ້ກຽດເຂົ້າຮ່ວມມີທ່ານ ລັດຕະນະກອນ ອິນສີຊຽງໃໝ່ ຫົວໜ້າບໍລິສັດເຂົ້າໜຽວການສະແດງ, ທ່ານ ແກ້ວວິໄລສັກ ແສນສັກດາ ຮອງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ, ທ່ານ ວິລະພັນ ສາພູວົງ ຜູ້ອຳນວຍການວິທະຍາໄລສິລະປະແຫ່ງຊາດ. ການຈັດງານໃນຄັ້ງນີ້ເພື່ອເປັນການຈັດຕັ້ງຜັນຂະຫຍາຍແນວທາງນະໂຍບາຍການຕ່າງປະເທດຂອງພັກ ແລະ ລັດຖະບານ, ກໍຄືແຜນການພັດທະນາວຽກງານວັດທະນະທຳ ແລະ ການທ່ອງທ່ຽວຂອງກະຊວງວັດທະນະທຳ ແລະ ການທ່ອງທ່ຽວທີ່ວາງອອກ, ທັງເປັນການສືບຕໍ່ໃນການພົວພັນການຮ່ວມມືກັບບັນດາປະເທດໃນຂົງເຂດພາກພື້ນ ແລະ ສາກົນ ເພື່ອແລກປ່ຽນຄວາມຮູ້ເຕັກນິກ ວິທະຍາສາດທີ່ທັນສະໄໝ ແລະ ການຮຽນການສອນ ໃນການພັດທະນາຂົງເຂດສິລະປະການສະແດງຂອງລາວເຮົາ ໃຫ້ນັບມື້ນັບມີການພັດທະນາທຽບເທົ່າກັບສາກົນ. ພ້ອມທັງເປັນການເສີມຂະຫຍາຍສົ່ງເສີມວຽກງານການຮຽນການສອນທາງດ້ານການສະແດງລະຄອນເວທີ, ເຮັດໃຫ້ນັກຮຽນນັກສຶກສາໄດ້ຮຽນຮູ້ບົດຮຽນອັນໃໝ່ໃນການສ້າງສັນບົດລະຄອນ, ເຮັດໃຫ້ໄວໜຸ່ມຫ່າງໄກຈາກສິ່ງເສບຕິດ, ໄດ້ຮັບຮູ້ເຖິງຄວາມຫຼາກຫຼາຍຂອງສິດທິເດັກ, ສິດທິມະນຸດ, ໄວໜຸ່ມກໍຈະໄດ້ຮຽນຮູ້ວິທີການຂຽນບົດລະຄອນເລື່ອງສັ້ນ, ເລື່ອງຍາວ, ຮູ້ນຳໃຊ້ແສງ, ສີ, ສຽງ, ດົນຕີປະກອບໃນບົດລະຄອນ ແລະ ດ້ານອື່ນໆ. ເຊິ່ງງານບຸນການສະແດງລະຄອນໄວໜຸ່ມອາຊຽນໃນຄັ້ງນີ້ແມ່ນຈັດຂຶ້ນໃນລະຫວ່າງວັນທີ 4 ຫາວັນທີ 8 ທັນວາ 2025 ທີ່ຈະມາເຖິງນີ້ ທີ່ວິທະຍາໄລສິລະປະແຫ່ງຊາດ, ໂດຍຈະມີນັກສະແດງເຂົ້າຮ່ວມທັງໝົດ 30 ທີມ ທີ່ມາຈາກບັນດາປະເທດອາຊຽນ ເຊັ່ນ ຍີ່ປຸ່ນ, ເນປານ ແລະ ສີລັງກາ ຫຼາຍກວ່າ 150 ຄົນ. ນອກຈາກນີ້ຍັງມີບັນດານັກສະແດງໜຸ່ມ, ນັກຮຽນ, ນັກສຶກສາ, ຄູອາຈານຈາກວິທະຍາໄລສິລະປະແຫ່ງຊາດ ແລະ ທີມເຂົ້າໜຽວ, ທີມຝັ່ງລາວ, ທີມດົງໂດກ, ທີມສຸຈິປຸລິ ແລະ ໄວໜຸ່ມຈາກພາກສ່ວນຕ່າງໆເຂົ້າຮ່ວມ. ພ້ອມນີ້ທາງບໍລິສັດຈະໄດ້ມີການຈັດກິດຈະກຳແຂ່ງຂັນລະຄອນເວທີພາຍໃຕ້ຫົວຂໍ້ ໄວໜຸ່ມສ້າງສັນລະຄອນສູ່ສັງຄົມຜາສຸກ, ໂດຍໄດ້ເປີດຮັບສະໝັກແຕ່ວັນທີ 1 ຕຸລາ 2025 ແລະ ຈະປິດຮັບສະໝັກໃນວັນທີ 10 ພະຈິກ 2025. ເງື່ອນໄຂຜູ້ສະໝັກແມ່ນອາຍຸແຕ່ 12 ຫາ 23 ປີ, ບໍ່ຈຳກັດເພດ. ສ່ວນຜົນງານການແຂ່ງຂັນ, ຫາກທີມໃດຊະນະເລີດ ແມ່ນຈະໄດ້ຮັບເງິນສົດ 40 ລ້ານກີບ ແລະ ໄດ້ເຂົ້າຮ່ວມງານບຸນການສະແດງລະຄອນໄວໜຸ່ມອາຊຽນ 2025.